ພວກເຮົາດຳລົງຊີວິດຢູ່ທ່າມກາງສະຖານະການສັງຄົມທີ່ທ້າທາຍກ່ຽວກັບຊີວິດການເປັນຢູ່ຂອງພວກເຮົາໃນວັນນີ້. ພີ່ນ້ອງທັງຫຼາຍ, ວັນນີ້ຂ້າພະເຈົ້າມີເຈັດຂໍ້ພະຄຳພີທີ່ຈະມາໜູນໃຈພີ່ນ້ອງກ່ຽວກັບການສະແຫວງຫາພະອົງກ່ອນ. ຄຳວ່າສະແຫວງຫານີ້ມີຄວາມໝາຍຢ່າງເລິກເຊິ່ງ, ບົ່ງບອກພວກເຮົາວ່າໃຫ້ເຮົາດຸໝັ່ນໃນການຄົ້ນຫາຊອກຫາພະເຈົ້າ. ຢູ່ໃນພະຄຳພີ 1 ໂກລິນໂທ ບົດທີ 10 ຂໍ້ 13 ສະແຫວງຫາພະເຈົ້າກ່ອນອື່ນໝົດເມື່ອພວກເຮົາພົບກັບການທົດລອງໃຈໃນຊີວິດ. ສະແຫວງຫາພະເຈົ້າເມື່ອພວກເຮົາປະເຊີນກັບຄວາມສົງໄສໃນຊີວິດ, ຊຶ່ງຢູ່ໃນພະຄຳພີສຸພາສິດ ບົດທີ 3 ຂໍ້ 5 ຂໍ້ 6. ສະແຫວງຫາພະເຈົ້າເມື່ອພວກເຮົາຕ້ອງການຫາທາງອອກໃນຊີວິດຂອງພວກເຮົາ, ຢູ່ໃນປຶ້ມພະຄຳພີເພງສັນລະເສີນ ບົດທີ 32 ຂໍ້ 8. ພີ່ນ້ອງທັງຫຼາຍ, ສະແຫວງຫາພະເຈົ້າເມື່ອພວກເຮົາຮູ້ສຶກວ່າພວກເຮົາກົດດັນ ແລະ ຢູ່ໃນສະຖານະການທີ່ເຄັ່ງຕຶງໃນຊີວິດຂອງພວກເຮົາ, ຊຶ່ງຢູ່ໃນພະຄຳພີຟີລິບປອຍ ບົດທີ 4 ຂໍ້ 6 ຂໍ້ 7. ຫາພະເຈົ້າກ່ອນອື່ນໝົດ ເມື່ອພວກເຮົາຮູ້ສຶກວ່າພວກເຮົາອ່ອນແຮງ, ອິດເມື່ອຍກັບຊີວິດນີ້, ຢູ່ໃນພະຄຳພີເອຊາຍາ ບົດທີ 40 ຂໍ້ 29 ຫາ 31. ສະແຫວງຫາພະເຈົ້າເມື່ອພວກເຮົາຮູ້ສຶກວ່າພວກເຮົາກັງວົນໃນອະນາຄົດວ່າແມ່ນຫຍັງຈະເກີດຂຶ້ນກັບຊີວິດຂອງພວກເຮົາ. ພະຄຳພີເຢເຣເມຍາ ບົດທີ 29 ຂໍ້ 11 ໜູນໃຈເຮົາ. ສຸດທ້າຍ, ພີ່ນ້ອງທັງຫຼາຍ, ສະແຫວງຫາພະເຈົ້າດ້ວຍສຸດຈິດສຸດໃຈ ເມື່ອພວກເຮົາພົບກັບຄວາມຢ້ານກົວເຂົ້າມາໃນຊີວິດຂອງພວກເຮົາ. ພະຄຳພີເອຊາຍາ ບົດທີ 41 ຂໍ້ 10. ການສະແຫວງຫາພະເຈົ້າ ຄວນສະແຫວງຫາພະເຈົ້າທຸກວັນທຸກເວລາ ຕາບທີ່ເຮົາຍັງມີຊີວິດຢູ່, ເພາະພະຄຳພີບອກວ່າ ຈົ່ງລະນຶກເຖິງພະເຈົ້າ ບໍ່ວ່າເຮົາຊິເຮັດຫຍັງຢູ່ກໍຕາມ. ຂໍພະເຈົ້າອວຍພອນພີ່ນ້ອງທຸກໆທ່ານ.